ເວົ້າເລື່ອງການມາເຮັດວຽກຢູ່ປະເທດເກົາຫຼີ, ຂ້ອຍຄິດວ່າມັນຕ້ອງໃຊ້ຄວາມອົດທົນຫຼາຍ, ບໍ່ແມ່ນແຕ່ອົດທົນໃນການເຮັດວຽກ, ແຕ່ມັນຄືຄວາມອົດທົນຕັ້ງແຕ່ກ່ອນຈະມາຮອດເກົາຫຼີ. ປະສົບການຂ້ອຍເນາະ, ຕັ້ງແຕ່ທຳອິດຕົນເອງກັບໝູ່ກໍໄດ້ຊວນກັນໄປຮຽນພາສາເກົາຫຼີ ເພື່ອທີ່ຈະໄດ້ສອບເສັງມາເຮັດວຽກ. ໃນເວລານັ້ນ ການສອບເສັງຍັງບໍ່ທັນມີຮອບສອບເສັງທັກສະຄວາມສາມາດ. ຕົນເອງກໍຕັ້ງໃຈຮຽນ ແລະ ໄດ້ສອບເສັງໄປ. ເກນຄະແນນໃນຕອນນັ້ນຕັ້ງໄວ້ 110 ຄະແນນແມ່ນຜ່ານ. ປາກົດວ່າຜົນຄະແນນອອກມາ ຕົນເອງໄດ້ພຽງແຕ່ 95 ຄະແນນ, ເຮັດໃຫ້ຕົນເອງຮູ້ສຶກວ່າໜ້າຈະບໍ່ມີໂອກາດໄດ້ໄປເຮັດວຽກທີ່ເກົາຫຼີແລ້ວລະ. ບວກກັບຕອນນັ້ນຕົນເອງກໍມີວຽກປະຈຳຢູ່ທີ່ບໍລິສັດຂົນສົ່ງຢູ່ແລ້ວ, ເລີຍຕັດສິນໃຈຖິ້ມຄວາມຝັນນັ້ນໄປ. ພໍຫຼັງຈາກນັ້ນເກືອບປະມານ 2 ປີ, ໝູ່ທີ່ໄປຮຽນພາສາດ້ວຍກັນຕອນນັ້ນກໍໄດ້ຖືກເລືອກໃຫ້ມາເຮັດວຽກທີ່ປະເທດເກົາຫຼີ. ຕົນເອງກໍເລີຍມີຄວາມຄິດຂຶ້ນມາອີກຄັ້ງ, ໝູ່ຍັງໄດ້ໄປລະ, ສະແດງວ່າຕົນເອງກໍຕ້ອງມີໂອກາດນັ້ນ, ຈຶ່ງໄດ້ເລີ່ມກັບໄປຮຽນພາສາຄືນອີກຄັ້ງ. ພໍຮຽນໄດ້ 1 ເດືອນ, ຕົນເອງກໍໄດ້ສອບເສັງພາສາອີກເປັນຄັ້ງທີສອງ. ສະຫຼຸບຮອບນີ້ຜ່ານ. ພໍຫຼັງຈາກເສັງຜ່ານ, ຕົນເອງກໍໄດ້ຍື່ນໃບລາອອກຈາກບໍລິສັດ, ເພາະຄິດວ່າຕົນເອງຈະໄດ້ມາເກົາຫຼີໄວ. ສະຫຼຸບວ່າມັນບໍ່ໄດ້ເປັນຢ່າງທີ່ວາງແຜນໄວ້, ຊື່ບໍ່ເຂົ້າໃນລະບົບ, ຄັ້ງທຳອິດຮູບພາສປອດບໍ່ຊັດເຈນ, ຄັ້ງທີສອງຂໍ້ມູນບໍ່ຄົບຖ້ວນ, ໃຊ້ເວລາເກືອບ 6 ເດືອນ ຊື່ຈຶ່ງເຂົ້າໃນລະບົບ. ຊ່ວງເວລານັ້ນເຮົາກໍໄດ້ຊ່ວຍງານຢູ່ທີ່ບ້ານ. ພໍໃກ້ຈະຮອດປີ ກໍມີຄວາມຄິດວ່າໜ້າຈະບໍ່ມີໂອກາດໄດ້ໄປແລ້ວແຫຼະ, ເພາະຮອບໃດຕົນເອງກໍບໍ່ມີລາຍຊື່ຖືກເລືອກ, ຈຶ່ງໄດ້ຕັດສິນໃຈຂ້າມໄປເຮັດງານຢູ່ປະເທດໄທ. ພໍດີຄົບ 1 ປີທີ່ເຮັດງານຢູ່ໄທ, ຕົນເອງກໍຖືກເລືອກ. ວິນາທີນັ້ນແມ່ນດີໃຈຫຼາຍ, 2 ປີທີ່ລໍຄອຍກໍມາຮອດ. ແລະ ເຊື່ອບໍ່, ໃນມື້ທີ່ຂ້ອຍບິນມາ ເປັນມື້ດຽວກັນກັບຊື່ຂອງຂ້ອຍຈະຖືກຕັດອອກຈາກລະບົບ. ຫວັງວ່າຄລິບນີ້ຈະເປັນບົດຮຽນໃຫ້ຫຼາຍໆຄົນ ວ່າການມາເຮັດວຽກຢູ່ປະເທດເກົາຫຼີດ້ວຍລະບົບ E9 ມັນບໍ່ໄດ້ງ່າຍ, ຕ້ອງໃຊ້ຄວາມອົດທົນສູງ ແລະ ຫວັງວ່າທຸກຄົນທີ່ກຳລັງລໍຖ້ານາຍຈ້າງເລືອກ ຫຼື ກຳລັງຈະສອບເສັງໃນໄວໆນີ້ ຈະໄດ້ມາເກົາຫຼີໂດຍໄວເດີ້.